ເພິ່ນກໍໄດ້ພີ່ນ້ອງເອີຍເນາະ ຊ່ອຍກັນເລິກອີ່ຫຼີອັນນີ້ເນາະ. ມັນໂລດອັນວ່າສຽມສ່ວນກໍຄືກັບຄົນໂລດເນາະ ອັນນີ້ເນາະ. ປະເງາະມະແງະ. ຂໍໂທດອ້າຍ ອັນນັ້ນວ່າ ອ້າຍຊື່ຫຍັງເກາະ? ຈີດ. ອ້າຍຈີ ຈີດ ຈີດ. ໜູຈີດນີ້ບໍ່? ເອີ. ໂອ້ ມາກໍບໍ່ໄດ້ຊື້ຫຍັງຄືເກົ່າມື້ນີ້ອ້າຍເອີຍເນາະ. ເອົາ ພີ່ນ້ອງເອີຍເນາະ ອັນນັບເບິ່ງຢູ່ອ້າຍ ອັນຮອດຢູ່ບໍ່ 200,000? ຂອບຄຸນ ຂອບຄຸນຫຼາຍເດີ ບໍ່ຈັນເດີ. ເອີ ເນາະ ເອົາ ກະຊ່ອຍໆກັນເນາະ ບໍ່ໄດ້ຊ່ອຍແຮງກະຊ່ອຍປັດໄຈນີ້ແຫຼະ ບໍ່ຈັນກໍໄດ້ເດີ. ມີກໍມີບໍ່ຫຼາຍ ຢາກຊ່ອຍຫຼາຍກວ່ານີ້ຢູ່ ມີຫຼາຍກໍຊິຊ່ອຍໜ້ອຍ. ເຈົ້າ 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 ເບິດທຸກຜູ້ທຸກຄົນເນາະ. ໂດຍ ພີ່ນ້ອງເອີຍ ຢູ່ດີມີແຮງ ເດີນທາງຕະຫຼອດປອດໄພເດີ ພົບແຕ່ສິ່ງດີໆ ເງິນແລະກອງທອງໄຫຼມາ. ສາທຸ ເງິນຄຳມາໃຫ້ ຊື້ນ້ຳຊື້ໃນກິນ ຢູ່ເຢັນເປັນສຸກ ຢູ່ດີມີແຮງເບິດທຸກຜູ້ທຸກຄົນ ສາທຸ. ເບິ່ງໄປເບິ່ງມາກໍຄືອັນປ້າແຕນເດ້ເນາະ ນີ້ເນາະ. ເອີ ເບິ່ງຄືປ້າແຕນ ປ້າແຕນ ອັນລຸງພົນປ້າແຕນໄດ້ຢູ່ຝັ່ງໄທ. ພີ່ນ້ອງເອີຍເນາະ ກະມາມື້ນີ້ ໂອ້ຍ ຄືຫຼາຍຄົນແທ້ເນາະມື້ນີ້ພີ່ນ້ອງເອີຍ. ສຽງແຊວໆຢູ່ ພາກັນກົນກັນຂຸດກັນໄງ່ເນາະ ກອງຫີນກອງດິນລາວວ່າຊັ້ນພີ່ນ້ອງເອີຍເນາະ. ໂອ້ຍ ວ່າຊິມາຈ່າຍເງິນຄ່າໄຖດິນໄຖດອນ ຄືຊິບໍ່ໄດ້ຈ່າຍລະມັ້ງມື້ນີ້ຊະພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນມາ ຜູ້ລະສ່ວນຜູ້ລະຫຼາຍນີ້ກໍເບິດແລ້ວນີ້ເນາະ. ເອົາ ພີ່ນ້ອງເອີຍເນາະ ບັນຍາກາດຕອນເຊົ້າໆ ອາກາດດີໆ ລົມພັດວີໆຢູ່ພີ່ນ້ອງເອີຍ ແຕ່ລະມື້ເນາະ. ທົ່ງໄຮ່ທົ່ງນາພີ່ນ້ອງເອີຍເນາະ ຟ້າສີຄຣາມ ປາດໂທ້. ອ່ະເນາະ ກ່ອນອື່ນພີ່ນ້ອງເອີຍ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພົບພໍ້ກັນກັບບ່າວຈັນຄືເກົ່າມື້ນີ້ພີ່ນ້ອງເອີຍ. ພໍ້ກັນມື້ນີ້ກະພີ່ໄດ້ເນາະ ຄືເກົ່າພີ່ນ້ອງເອີຍເນາະ ຕອນເຊົ້າໆ ພີ່ນ້ອງເອີຍ ຕອນເຊົ້າໆ ທີ່ບ່າວຈັນມາສົ່ງເຂົ້າສົ່ງນ້ຳຄືເກົ່າແຫຼະພີ່ນ້ອງເອີຍເນາະ. ໃກ້ໂມງຢ້ຽມຕູ້ພໍ່ພໍດີພີ່ນ້ອງເອີຍ ກະເລີຍມາຢ້ຽມມາຢາມເນາະ ຄອບຄົວຂອງອ້າຍອາດກັບເອື້ອຍຄືເກົ່າພີ່ນ້ອງເອີຍ. ມື້ນີ້ກໍໄດ້ເນາະ ຄືດັ່ງທີ່ບ່າວຈັນເວົ້າໄວ້ມື້ວານນີ້ເນາະພີ່ນ້ອງເນາະ ວ່າຊິຈ້າງຄ່າຫຼຸດຄ່າໃດນີ້ແຫຼະພີ່ນ້ອງເອີຍເນາະ. ກໍມີຫຼາຍຄູ່ຫຼາຍຄົນວ່າຫຼຸດບໍ່ໄດ້ເດ້ວ່າຊັ້ນພີ່ນ້ອງເອີຍເນາະ ທີ່ທາງມັນຈັກຊິຫັນລົດຫັນລາກໄປໃສທາງໃດວ່າຊັ້ນພີ່ນ້ອງເນາະ. ກໍຄືຊິແມ່ນຄວາມເພິ່ນຢູ່ ເພາະວ່າມັນທີ່ຫ້ອມ ແລ້ວກໍຈັກຊິດັນໄປທາງໃດຫັ້ນນະພີ່ນ້ອງເອີຍເນາະ. ມີແຕ່ໃຫ້ເພິ່ນຂຸດເຄຍວ່າຊັ້ນເນາະ ຂຸດເຄຍ ແຕ່ລະຄູ່ແຕ່ລະຄົນມາຢ້ຽມມາຢາມກະແນະນຳໃຫ້ຂຸດຜູ້ລະຈົກຜູ້ລະສ່ວນເນາະພີ່ນ້ອງເນາະ ຊ່ອຍກັນຫຼາຍຄູ່ຫຼາຍຄົນວ່າຊັ້ນພີ່ນ້ອງເອີຍ. ກະຈັ່ງຊັ້ນດຽວບ່າວຈັນຊິເອົາເປັນປັດໄຈແລ້ວກັນພີ່ນ້ອງເອີຍເນາະ ຊິເອົາເປັນເງິນ ພໍແລ້ວໄດ້ຊື້ນ້ຳຊື້ໃນ ຊື້ນ້ຳແຂງເນາະ ແນວກິນກັບເຂົ້າກັບນ້ຳ ໄວ້ໃຫ້ຄູ່ໃຫ້ຄົນເວລາເພິ່ນມາຊ່ອຍນີ້ແຫຼະ ນີ້ພີ່ນ້ອງເອີຍເນາະ. ມີທັງເງາະປ່າພີ່ນ້ອງເອີຍເນາະ ເງາະປ່າ ແລ້ວກະທາງອ້າຍນັ້ນເພິ່ນນຳພີ່ນ້ອງເອີຍເນາະ ຊ່ອຍກັນ. ເອົາ ກະຊິມອບເປັນເງິນແລ້ວກັນພີ່ນ້ອງເອີຍ ຈັກແສນສອງແສນກີບເນາະ ໃຫ້ເພິ່ນພໍໄດ້ຊື້ຂອງຢູ່ຊື້ກິນວ່າຊັ້ນຊະ. ປາໂທ້ ພີ່ນ້ອງເອີຍເນາະ ໄປ ກໍເອົາໄປຊ່ອຍເພິ່ນນຳກັນພີ່ນ້ອງເອີຍ ພວມຫຼາຍຄູ່ຫຼາຍຄົນເນາະ. ໂດຍ ຫາກະຮອດເຈົ້າ ຫາກະຮອດເນາະ. ໂອ້ ຄົນງານມາເພີ່ມອີກແລ້ວນີ້ພີ່ນ້ອງເອີຍເນາະ. ເອົາຈົກເອົາສ່ວນມາຄັກແນ່ບໍ່ມື້ນີ້? ເບີກໃໝ່ ເປັນເພິ່ນມັນຊິຫັກເລີຍ. ໂອ້ ແມ່ນໆໆ ເພາະວ່າແປະໆ ແປະໆຢູ່ພີ່ນ້ອງເອີຍ. ສ່ວນວານນີ້ກໍຄົບໄງ່ຄົບໄງ່ຢູ່ເນາະ. ເອົາອັນໃໝ່ມາໃຫ້ລາວແດ່ ຊ່ອຍກັນ ຊ່ອຍກັນຊັ້ນເນາະ. ຫຼາຍຄົນຊະພີ່ນ້ອງເອີຍ ມື້ນີ້ຄິດວ່າຊິມາຈ່າຍຄ່າລົດພອດໄຖໃຫ້ລາວ ບໍ່ໄຖກໍຢ່າຊະບາດນີ້ເນາະ. ໄວ້ໃຫ້ຄູ່ໃຫ້ຄົນຊ່ອຍກັນ ຜູ້ລະລົດສອງລົດ ຜູ້ລະລໍ້ສອງລໍ້. ມັນໜຽວບໍ່ເອີຍ? ພີ່ ໄອ້ ເອົ້າ ງ່າຍແຮງກໍຢ້ານສຽມຫັກບາດນີ້ພີ່ນ້ອງເອີຍ. ສຽມເຂົາເນາະ. ນີ້ພີ່ນ້ອງ ມັນບໍ່ໄດ້ອ່ອນຄືໄມ້ເດ້ເນາະ. ສະບາຍດີເອື້ອຍເນາະ. ຢູ່ດີມີແຮງ ມາຢ້ຽມມາຢາມເນາະ. ໜ້າຍິ້ມແຈ່ມໃສ ມາແຕ່ດຶກແຕ່ເຊົ້າ. ມາແຕ່ເຊົ້ານີ້ແຫຼະ ເພາະມັນບໍ່ຮ້ອນແດດ. ມາທ່ຽງຢ້ານຮ້ອນແດດ. ງ່າຍເຮັດວຽກເຮັດງານແຕ່ເຊົ້າແທ້ນີ້ເນາະ ພາກັນ ຄູ່ຄົນນີ້ພີ່ນ້ອງເອີຍ. ຫາວເດ້. ກຳລັງຫາວເດ້ທ່ານ. ຫຼາຍຄູ່ຫຼາຍຄົນວ່າ ໂອ້ຍ ເພິ່ນວ່າເນາະ ຄຳວ່າຊິເອົາລົດມາໄຖກໍ ມັນໄຖໄປບໍ່ໄດ້ດອກວ່າຊັ້ນພີ່ນ້ອງເອີຍເນາະ. ມັນຄາເຮືອນຄາຊານ ແລ້ວກໍຄາສົງຄາເສົາແລ້ວແດ່ວ່າຊັ້ນພີ່ນ້ອງເອີຍ. ມັນຈະບອກແຈກແວກ ກໍເລີຍແນະນຳວ່າຊ່ອຍກັນຜູ້ລະລໍ້ສອງລໍ້ເອົາວ່າຊັ້ນພີ່ນ້ອງເອີຍເນາະ. ຜູ້ແທ້ກໍມີເງິນກໍຊື້ນ້ຳຊື້ໃນ ຢາຊົງຢາສູບ 20 30 ໄປ. ແມ່ນ ຊິມອບໃຫ້ແບບຊັ້ນແລ້ວກັນເດີເອື້ອຍເດີ ເນາະ. ບໍ່ເອົາກະຢ່າ ລົດພອດລົດຫຍັງມານະພີ່ນ້ອງເອີຍເນາະ. ຊື້ນ້ຳແຂງມາໃຫ້ເງາະປ່າພໍໄດ້ ແລ້ວໄລ່ຊ່ອຍກັນນີ້ກໍໄດ້ດອກນີ້ເນາະ. ໂດຍ. ເພິ່ນກໍໄດ້ພີ່ນ້ອງເອີຍເນາະ ຊ່ອຍກັນລຶກອີ່ຫຼີອັນນີ້ເນາະ. ມັນໂດດອັນວ່າສຽມຊ້ອນກໍຄືກັບຄົນໂລດເນາະ ອັນນີ້ເນາະ. ປະເງາະມະແງະ. ຂໍໂທດອ້າຍ ອັນນັ້ນວ່າ ອ້າຍຊື່ຫຍັງເກາະ? ຈີດ. ອ້າຍຈີດ. ຈີດ. ຈີດ. ໜູຈີດນີ້ບໍ່? ໂອ້ ໜູຈີດກໍໄດ້. ໜູຈີດ ຊື່ຈີດ ຈີດເນາະ ອ້າຍຈີດ. ໂດຍ. ຈັກປີແລ້ວອ້າຍ? ເຮົາກໍບໍ່ຈື່. ບໍ່ຈັກອາຍຸເນາະ. ໂອ້ ບໍ່ແປກເດ້ເນາະ ວ່າຊັ້ນເນາະ ຂະໜາດຄົນເຊໂປນກໍຍັງບໍ່ຮູ້ຈັກເນາະ ຂະໜາດຄົນເຊໂນຍັງບໍ່ຮູ້ຈັກ. ອ້າຍຈີດ. ແມ່ນແລ້ວ. ໜູຈີດພີ່ນ້ອງເອີຍເນາະ ອ້າຍໜູຈີດ ເພິ່ນມາຊ່ອຍ ມາຄອດຊ່ອຍມື້ນີ້ພີ່ນ້ອງເອີຍ. ຂາໜູອາດເດີ ວ່າຊັ້ນເດີ ຂາໜູອາດ. ອັນນີ້ໜູອາດເດ້. ໂອ້ຍເນາະ ພີ່ນ້ອງເນາະ ສະບາຍດີ. ອໍ ພີ່ນ້ອງເອີຍເນາະ ກະຫຼາຍຄົນມື້ນີ້ຫຸ້ມຍຸບໆຢູ່ເນາະ. ໂດຍ ຜູ້ແລຜູ້ຍັງຫົວຊ່ອງຢູ່ທາງນັ້ນພີ່ນ້ອງເອີຍ ເພິ່ນລໍຄິວຢູ່ ເອີ້ນເພິ່ນມານຳກັນຜູ້ລະກ້ອນສອງກ້ອນເນາະ. ຜູ້ລະກ້ອນສອງກ້ອນ ກໍໄດ້ຫຼາຍກ້ອນເນາະ ວ່າຊັ້ນເນາະ. ພີ່ນ້ອງເອີຍ ຜູ້ໃດມາແດ່ແລ້ວອ້າຍມື້ນີ້? ມີບ່າວຊຽງເຂົ້າມາ ກ່ອນໝູ່ ແລ້ວກໍສາວບຸນຜ່ານໄປເມື່ອກີ້ນີ້ ແລ້ວກໍບ່າວຈັນຜູ້ທີສາມ. ອ້າວ ພີ່ນ້ອງເອີຍເນາະ ຜູ້ທີສີ່ນີ້ ໜ້າຊິເປັນບ່າວຕຽງມັ້ງພີ່ນ້ອງເອີຍ. ວານນີ້ມາຢູ່ບໍ່ບ່າວຕຽງ? ມາ ບ່າວຕຽງກໍມາ. ເພິ່ນພາໄປເອົາເຂົ້າຂອງຢູ່ຈັງຫວັດອັນນັ້ນພຸ້ນພີ່ນ້ອງເອີຍເນາະ. ຂອນແກ່ນ. ຂອນແກ່ນວ່າຊັ້ນພີ່ນ້ອງເອີຍເນາະ. ເພິ່ນໄດ້ຫຼາຍຢູ່ບໍ່ ມາມື້ວານນີ້ ຂົນມາເບິດຢູ່ບໍ່ພີ່ນ້ອງເອີຍເນາະ. ບ່າວຈັນກໍຢາກໄດ້ລົດອັນວ່າຊາຍເດີມຢູ່ພີ່ນ້ອງເອີຍ ພໍໄດ້ໄປຢ້ຽມໄປຢາມ FC ເພິ່ນແດ່ເນາະ. ອັນນີ້ລົດຂ້າມໄປບໍ່ໄດ້ເນາະ. FC ເພິ່ນກໍຫຼາຍຄົນຢູ່ວ່າຢາກເອົາເສື້ອເອົາສົ່ງມາໃຫ້ພີ່ນ້ອງເອີຍ ຢູ່ຈັງຫວັດມຸກດາຫານ ຂ້າມມາເອົາແດ່ວ່າຊັ້ນ. ຊິລອຍນ້ຳໄປເອົາແລ້ວວ່າເນາະ. ລົດໄປບໍ່ໄດ້ພີ່ນ້ອງເອີຍເນາະ. ມີແຕ່ວ່າຊຽງ ບ່າວລີ ແລ້ວກໍບ່າວຕຽງນີ້ແຫຼະ ສາມຄົນເນາະ ທີ່ວ່າຂ້າມໄທໄດ້. ບໍ່ໄດ້ບໍ່ວ່າຊັ້ນ? ບໍ່ໄດ້ເດ້ເນາະ ເປັນລົດໃຫຍ່ພວງພີ່ນ້ອງເອີຍ. ລົດໃຫຍ່ພວງກໍຂ້າມບໍ່ໄດ້ອ້າຍເນາະ. ເອົາຫຍັງຊະໃຫ້ຄູ່ໃຫ້ຄົນເພິ່ນກິນນີ້ເນາະ ເພິ່ນມາຊ່ອຍມາຫຍັງເງາະປ່າອີ່ຫຍັງນີ້ແລ້ວ. ຍັງບໍ່ມີຫຍັງເລີຍວ່າຊັ້ນ. ບໍ່ມີຫຍັງເລີຍມື້ນີ້. ໂດຍ ຕາຍຄັກບາດນີ້ພີ່ນ້ອງເອີຍ ເຮັດຈັ່ງໃດ? ແຕ່ກໍປັ້ນເຂົ້າເຊົ້າໄປແລ້ວລະ ກັບເຂົ້າມື້ວານນີ້ແຫຼະ. ເອົາມາຝາກມາຫຍັງ ຫຼາຍຄູ່ຫຼາຍຄົນເອົາໃຫ້ ແລ້ວກໍເອົາໄວ້ກິນນຳເນາະ. ໂດຍ. ພີ່ນ້ອງເອີຍ ເອົາ ມື້ນີ້ກໍຕັ້ງມຸກຕັ້ງໃຈວ່າຊິເອົາເງິນມາມອບໃຫ້ອັນຄ່າເພິ່ນໄຖດິນໄຖດອນນີ້ແຫຼະອ້າຍ. ໂດຍ. ແຕ່ວ່າກໍຊິບໍ່ໄດ້ໄຖດອກເນາະ ຕາມເບິ່ງແມ່ນບໍ່? ໄຖດອກວ່າຊັ້ນ. ມັນງອກມາແງກເນາະ. ມັນງອກມາແງກ ມັນ ເຮົາກໍຊິໄດ້ຂົນຄືເກົ່ານະ ວ່າຊັ້ນ. ກໍເລີຍຂົນເອົາຊະດີກວ່າ. ຄຳວ່າໄຖກໍເພິ່ນຊິໄຖໄປບໍ່ສຸດຄືເກົ່ານີ້ເນາະ. ໂດຍ. ເພິ່ນຢ່າງໜ້ອຍເພິ່ນກໍຊິລັນເຂົ້າໄປຫັ້ນຊື່ໆ. ໂດຍ. ຊິຫັ້ນຊື່ໆ ມັນ ຊິໄດ້ເຄຍຄືເກົ່າ. ໄດ້ເຄຍຄືເກົ່າ. ໃຊ້ຄົນຄືເກົ່າ ກໍເລີຍເອົາຄົນ ໃຊ້ຄົນໄປເລີຍດີກວ່າ. ຍັງຈັກກອງອ້າຍນີ້ ເບິ່ງຢູ່ຫັ້ນພີ່ນ້ອງເອີຍເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກກອງ ຍັງຫົກເນາະ. ຄຳວ່າດັນກະ ໃຫ້ເສີ ເອົ້າ ຄືມີລົດມາ ເພິ່ນມາຈົກນີ້ອີກບໍ່? ເພິ່ນຈົກໜອງຢູ່ຂ້າງໃນນີ້. ເພິ່ນຊິເອົາລົດໄປຈົກພຸ້ນ. ພີ່ນ້ອງເອີຍ ເອົາເນາະ ຕ່າງຄ່ອຍເຮັດໄປຊະພີ່ນ້ອງເອີຍເນາະ. ເຮັດນີ້ໄດ້ຊັ້ນ ຈັ່ງຊັ້ນດຽວບ່າວຈັນຊິເອົາເງິນ ເອົາໃຫ້ພໍໄດ້ຊື້ແນວຢູ່ແນວກິນເດີຊະອ້າຍເດີ. ໂດຍ. ເນາະ ຊື້ນ້ຳເຢັນໆໃຫ້ເງາະປ່າເພິ່ນພໍໄດ້ອັນນັ້ນແດ່ ພໍໄດ້ນ້ຳອັນວ່າເອັມລົງເອັມຮ້ອຍເນາະ. ໂດຍ. ໃສ່ສາຍາລາວອີກແລ້ວ ພີ່ນ້ອງ ເງາະປ່າວ່າຊັ້ນ ໂອ້ຍເນາະ. ເບິ່ງ ເອົາເງິນອັນໃຫ້ອັນອ້າຍເພິ່ນກ່ອນຊັ້ນ. ມາກໍບໍ່ໄດ້ຊື້ຫຍັງຄືເກົ່າມື້ນີ້ອ້າຍເອີຍເນາະ. ເອົາ ພີ່ນ້ອງເອີຍເນາະ ອັນນັບເບິ່ງຢູ່ອ້າຍ ອັນຮອດຢູ່ບໍ່ 200,000? ຂອບຄຸນ ຂອບຄຸນຫຼາຍເດີ ບໍ່ຈັນເດີ. ເນາະ ເອົາ ກະຊ່ອຍໆກັນເນາະ ບໍ່ໄດ້ຊ່ອຍແຮງກະຊ່ອຍປັດໄຈນີ້ແຫຼະ ບໍ່ຈັນກໍໄດ້ເດີ. ມີກໍມີບໍ່ຫຼາຍ ຢາກຊ່ອຍຫຼາຍກວ່ານີ້ຢູ່ ມີຫຼາຍກໍຊິຊ່ອຍໜ້ອຍຄືເກົ່າ ພີ່ນ້ອງເອີຍເນາະ. ມີຫຼາຍກໍຊ່ອຍໜ້ອຍຄືເກົ່າ ນີ້ເດ້ຊະເນາະ. ພໍໄດ້ຊື້ແນວຢູ່ແນວກິນແດ່ອ້າຍເດີເນາະ. ຂອບຄຸນເດີ ບໍ່ຈັນເດີ ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ ປາສະຈາກໂລກໄພໄຂ້ເຈັບ. ໂດຍ. ທຸກຢ່າງໄປມາຄ້າຂາຍຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ. ໂດຍ ພີ່ນ້ອງ. ໜ້າທີ່ການງານກໍຂໍໃຫ້ຈະເລີນກ້າວໜ້າ ເປັນທີ່ເພິ່ງພາອາໄສໃຫ້ແກ່ຄົນຍາກຄົນຈົນຕໍ່ໄປເດີ ບໍ່ຈັນເດີ. ໂດຍ. ບໍ່ຈັນໃຫ້ມາເທົ່ານີ້ກໍຂໍໃຫ້ໄຫຼກັບຄືນສູ່ບໍ່ຈັນຮ້ອຍເທົ່າພັນເທົ່າ ຢ່າໄດ້ບົກຈົກຢ່າໄດ້ລົງເດີ ບໍ່ຈັນເດີ. ສາທຸ ພີ່ນ້ອງເນາະ. ໄປເອົາລົດໃຫຍ່ໃຫ້ເພິ່ນແດ່ ລົດຈັກ ລົດຈັກ. ໂອ້ ເພິ່ນມາແລ້ວ ພີ່ນ້ອງເອີຍ ທາງນັ້ນເນາະ. ຄືບໍ່ໃຫ້ເພິ່ນເອົາມາຖົມອີກແດ່. ເອົາມາແຮງ ອັນ ຍັງເຮັດຊ້າເອົາເບິດຢູ່ເນາະ ອ້າຍເນາະ. ເອີຍ ພີ່ນ້ອງເອີຍ ແຕ່ວ່າອາກາດດີເນາະ ພໍໄດ້ຮົ່ມອັນນີ້ເນາະ. ຖ້າບໍ່ມີຮົ່ມອັນນີ້ນະ ໂອ້ ລຳບາກເດ້ນີ້ ພີ່ນ້ອງເອີຍ. ຕົ້ນປະດູ່ ໄດ້ແລ້ວບໍ່? ເຮັດໃຫ້ເຢັນ ທາງມີອັນດຽວ ພີ່ນ້ອງເອີຍ. ລົດດິນ ລົດໃຫຍ່ຊ່ຳນີ້ບໍ່ອ້າຍ? ອັນຫຼັງໜຶ່ງນີ້ ລົດໃຫຍ່ຊ່ຳນີ້ບໍ່? ໂດຍ. ໂອ້ ຈັ່ງພໍແລ້ວຊະ ພີ່ນ້ອງເດ້. ພຸ້ນ ໂອ້ ຄົນງານມາເພີ່ມໄດ໋ ພີ່ນ້ອງເອີຍ ໜຶ່ງ ສອງ ສາມ ໂອ້ຍເນາະ ຜູ້ລະສ່ວນສອງສ່ວນກໍເບິດເດ້ນີ້. ເອົາໄວ້ຊື້ນ້ຳຊື້ໃນໃຫ້ເພິ່ນໄດ້ເດີ. ທາງອັນບ່າວຈັນກະຊິຂຶ້ນໄປເຊໂປນມື້ອື່ນ ພີ່ນ້ອງເອີຍເນາະ. ຊິເດີນທາງຂຶ້ນເຊໂປນອ້າຍເນາະ ກະຟັງເບິ່ງມື້ອື່ນພຸ້ນແຫຼະເດີນທາງ. ຄືຊິບໍ່ໄດ້ເຂົ້າມາຫາເດີບາດນີ້ເດີ. ໂດຍ. ປະມານອາທິດພຸ້ນແຫຼະ ພີ່ນ້ອງເອີຍ ຊິໄດ້ເຂົ້າມາຫາເຈົ້າອີກເທື່ອໜຶ່ງ. ໂດຍ. ເນາະ. ຂອບອົກຂອບໃຈເດີ ບ່າວຈັນເດີ ທີ່ ໂດຍ ໄດ້ເດີນມາຫາເດີ ທີ່ຄິດຮອດຄິດເຖິງ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ ປາສະຈາກໂລກໄພໄຂ້ເຈັບ. ເຈົ້າ. ໄປມາຄ້າຂາຍກໍຂໍໃຫ້ຈະເລີນຮຸ່ງເຮືອງ ໂດຍ ໃຫ້ໄດ້ຮັບຜົນກຳໄລ ເຈົ້າ ຕະຫຼອດປີ ແລະ ຕະຫຼອດໄປເດີ ບ່າວຈັນເດີ. ສາທຸ ພີ່ນ້ອງເອີຍເນາະ. ລາວອວຍພອນໃຫ້ນີ້ ຄືຊົງຊິລ່ຳຊິລວຍເລີຍ ພີ່ນ້ອງເອີຍເນາະ. ບໍ່ເຮັດຫຍັງດອກຂ້ອຍເນາະ. ຖ້າເອົາແຕ່ພອນລາວນີ້ພໍແລ້ວຂ້ອຍນະ. ເອີຍ ພີ່ນ້ອງເອີຍເນາະ ເອົາທຸກຢ່າງ ທຸກສິ່ງທຸກຢ່າງເນາະ ພີ່ນ້ອງເນາະ ຖ້າເຮົາບໍ່ເຮັດບໍ່ສ້າງກໍບໍ່ໄດ້ເນາະ ອ້າຍເນາະ. ແມ່ນແລ້ວ. ເຮົາມັນກໍຢູ່ກັບເຮົາເຮັດກັບສ້າງນຳ. ແມ່ນ. ຄຳອວຍພອນມັນກໍເປັນສິ່ງທີ່ວ່າຍຶດໜຽວຈິດໃຈຊື່ໆ ວ່າຊັ້ນເດ. ຄັນເຮົາບໍ່ລົງມືທຳກໍບໍ່ມີໝາກ ໂອ້ ບໍ່ສຳເລັດເພິ່ນວ່າ. ໂດຍ ພີ່ນ້ອງເອີຍເນາະ ໂລກໃບນີ້ມັນຕ້ອງທຳຈຶ່ງມີກິນ. ຖ້າເຮົາບໍ່ທຳມັນກໍບໍ່ມີກິນເດ້ ວ່າຊັ້ນ. ໂດຍ ພີ່ນ້ອງເອີຍ ນອນລໍວາສະໜາກໍບໍ່ໄດ້ເດ້. ແມ່ນ. ວາສະໜາມັນຢູ່ໃນກຳມືເຮົາເດ້ ຖ້າເຮົາບໍ່ກຳມັນກໍບໍ່ໄດ້. ໂດຍ. ຖ້າເຮົາກຳມື້ໃດແລ້ວເຮົາໄດ້ມື້ນັ້ນ. ແມ່ນເນາະ. ຕົວຢ່າງເຮົາແບແບບຊີ້ນີ້ ຈັບຂີ້ດິນແປະໃສ່ນີ້ ແບກໍ ເຮົາຕີງມັນກໍຕົກແລ້ວ. ຖ້າເຮົາແບແບບນີ້ ເຮົາກຳ ເຮົາກຳໄວ້ ເຮົາກຳໄວ້ມັນກໍໄດ້ ໄດ້ຜົນເນາະ ໄດ້ເນາະ. ເອົາ ພີ່ນ້ອງເອີຍ ເອົາ ເປັນອັນວ່າ ສອນອັນວ່າອີ່ຫຍັງເພິ່ນເອີ້ນ ພີ່ນ້ອງເອີຍ ທຳໜ້ອຍໜຶ່ງເນາະ ພີ່ນ້ອງເນາະ. ໂດຍ. ສອນທຳມະໜ້ອຍໜຶ່ງ ພີ່ນ້ອງເອີຍ ມື້ນີ້. ຖ້າເຮົາແບຕະຫຼອດມັນກໍເຫ່ຍໄດ້. ກຳນຳ ກຳນຳເນາະ ອ້າຍເນາະ. ໂດຍ. ເອົາ ພຸ້ນແຫຼະ ບາດນີ້ອັນດິນເບິດ ຜູ້ໃດຊິເຂົ້າມາບາດນີ້ເດີ ເນາະ. ອັນດິນຍັງບໍ່ເບິດນີ້ ຂ້ອຍບໍ່ຢາກເຂົ້າມາປານໃດ ພີ່ນ້ອງເອີຍ. ໂດຍ. ເນາະ. ໂດຍ. ໃຫ້ເພິ່ນເຮັດດິນນີ້ເບິດ ຜູ້ໃດຊິມາຢ້ຽມບາດນີ້ເນາະ. ໃຫ້ມັນເບິດອ້າຍເດີ ເງາະເດີ ມື້ນີ້ເດີ. ບໍ່ແມ່ນເດີມື້ນີ້ເນາະ ບໍ່ເບິດດອກມື້ນີ້. ອ້າຍເງາະ ພີ່ນ້ອງເອີຍ ຊື່ເພິ່ນເນາະ ຊື່ໃຫ້ລາວ ອ້າຍຈີດ ໜູຈີດ. ເອົາ ເມືອປ້າກ່ອນຊະອ້າຍ. ໂດຍ. ສະບາຍດີ. ໂດຍ. ເນາະ ພີ່ນ້ອງເນາະ ເອົາ ພັກຜ່ອນນຳເດີ ເດີ ຢ່າຫັກຢ່າໂຫມຫຼາຍເດ້ ພີ່ນ້ອງເອີຍ ເມື່ອຍເດ້ເນາະ ຄ່ອຍເຮັດໄປນຳ. ເກົ້າອົດເກົ້າເຍີ້ນ ຫາກຊິໄດ້ທ່ອນຄຳ ເພິ່ນວ່າ ພີ່ນ້ອງເອີຍເນາະ. ໂອ້ຍ ຂຸດລົງໄປ ຂຸດລົງໄປ ອາດຊິມີທ່ອນເງິນທ່ອນຄຳກໍມີໄດ໋ນີ້ເນາະ. ມີຫຍັງແນ່ນອນເດ້ນີ້. ເວົ້າໄປເລື້ອຍໆ ວ່າຊັ້ນເດີ ພີ່ນ້ອງເອີຍເນາະ. ກະມັນເປັນຊິກແຊກໄປຊີ້ ເປັນຕ້ອງຂົນເຂົ້າໄປຕາມຮອກຕາມຮອຍໄປຊີ້ແຫຼະ ພີ່ນ້ອງເອີຍ ເລີຍຍາກວ່າຊັ້ນເນາະ. ເພາະວ່າເຮົາເອົາອຸປະກອນປູກສ້າງມາຢູ່ກ່ອນ ແລ້ວເຮົາຊິສະຊິຖົມໄປກະຍາກນະ ກະເລີຍຫຼາຍຄູ່ຫຼາຍຄົນເພິ່ນວ່າບໍ່ແນະນຳເນາະ ເອົາລົດວ່າຊັ້ນ ມັນຍາກ ມັນໜ້ອຍ ມັນຮອມ ຈັກຊິຖອຍໄປໃສວ່າຊັ້ນ ພີ່ນ້ອງເອີຍເນາະ. ມີແຕ່ໃຫ້ປ້າເພິ່ນນີ້ແຫຼະກອງກົ້ນກົ້ນມັນ ພີ່ນ້ອງເອີຍເນາະ ກະຂຸດເອົາເທື່ອລະງີມສອງງີມເນາະ ເອີຍເນາະ. ໂອ້ຍ ພີ່ນ້ອງເອີຍ ເຮັດຕອນເຊົ້າເອົາ ລັດເຊົ້າລັດແລງເອົາ ຍາມທ່ຽງຍາມເວັນກໍພັກຜ່ອນກ່ອນ ວ່າຊັ້ນຊະ ພີ່ນ້ອງເອີຍເນາະ. ເນາະ ໄຄຢູ່ມັນຍັງບໍ່ທັນໄໝ້ ມັນຍັງບໍ່ກອງກົ້ນກໍບໍ່ໄດ້ດອກ. ແຕ່ດຳນາກໍຍັງໄດ້ເອົາ. ເອີ ໂອ້ ພີ່ນ້ອງ ມັນຊິໝ່ອງນີ້ແຫຼະຢາກຕ່ຳເນາະ. ຊິໄປໃສ່ໝ່ອງ ເອີ ຊິເອົາໝ່ອງນີ້ແລ້ວ ໝ່ອງເສົາໝ່ອງນີ້ນີ້ ພີ່ນ້ອງ ເອົາໝ່ອງນີ້ແລ້ວນີ້ ແຖວນີ້. ເອີ ພາກັນຫາມເສົາຍ້າຍບັດເລີຍ ຄຳວ່າອັນມັນເຕັມແຖວນີ້ແລ້ວ ເອົາເສົາຍ້າຍ ຂົນອອກໄປພຸ້ນອີກ ແລ້ວກໍໃຫ້ມັນເຕັມໝ່ອງ. ຕົກມັນຊິອັ່ງລົດ. ແມ່ນ. ມາກໍຕ້ອງໄດ້ລົງຢຽບແນ່ເນາະ. ໂດຍ. ອັນນີ້ບັດຫົນທາງເຂົ້າ ພັດລົດມັນບໍ່ຢຽບ ໄປຢຽບບ່ອນພຸ້ນ ມັນກໍບໍ່ແໜ້ນຈັກເທື່ອແຫຼະ. ແມ່ນ ພີ່ນ້ອງເອີຍ. ຝົນຕົກປີໜ້າມັນຊິອັ່ງ. ມີແຕ່ພາຫຸ້ມກັນມາສະມາພີ້ໃຫ້ມັນເບິດກ່ອນ ແຖວນີ້. ທາງສະແຫຼະ ທາງເຂົ້າແລ້ວມັນອັນຕະລາຍ. ເພາະວ່າຈັກໜ້ອຍເຮົາກໍຊິໄດ້ປ່ອຍປາໄດ້ຢູ່ນີ້ ພີ່ນ້ອງເອີຍ. ແມ່ນແລ້ວ ທາງເຂົ້ານີ້ ລົດມາກໍຜູ້ນັ້ນມາກໍຢຽບ ຜູ້ນີ້ມາກໍຢຽບ ກໍແໜ້ນໄດ້ ຮອດຍາມຝົນນີ້ ໂອ້ຍ ແຍ່. ເອີ ໂອ້ຍ ພີ່ນ້ອງເອີຍເນາະ ເອົາ ຈັ່ງໃດກໍສູ້ໆເດີເອີຍເນາະ. ໂດຍ. ຜູ້ມືອັນບໍ່ແພ້ຄວາມອົດທົນຂອງຄົນດອກ ພີ່ນ້ອງເອີຍເນາະ. ນີ້ເດ້ນີ້ ລາວກໍຂຸດເທື່ອລະໜ້ອຍ ຊ່ວງນັ້ນກໍເບິດເດ້ ອັນນີ້ເນາະ. ພະຍາຍາມໃຊ້ຄົນສຳເລັດ ເອີ ຍ້ອງຕົວເອງຢູ່ນີ້ແຫຼະ ພີ່ນ້ອງເອີຍ. ໂອ້ ຄົນພາມາພໍ້ອັນຄົນລຸມມື້ນີ້ ພີ່ນ້ອງເອີຍເນາະ ພາກັນລຸມອັນວ່າເສົາ ອັນວ່າກອງຫີນເພິ່ນມື້ນີ້. ເອົາ ຊ່ອຍກັນ ຊ່ອຍກັນ. ບໍ່ໄດ້ຊື້ເປັນອັນນັ້ນມາໃຫ້ຊະ ບໍ່ຈັນກໍໄດ້ເນາະ ຄິດວ່າຊິຊື້ອັນຈົກຊື້ສ່ວນມາໃຫ້ຢູ່ ແຕ່ວ່າເອົາເປັນເງິນໃຫ້ເພິ່ນພໍໄດ້ຊື້ນ້ຳເຢັນໆ ສູ່ກັນກິນຕອນເວັນເນາະເອີຍເນາະ. ເອົາ ເມືອປ້າໄດ້ຊື່ເອີຍເດີ ມື້ນີ້ເດີ. ມັນອັນນັ້ນແລ້ວ ຜູ້ໃດເຮົາຊິມາບາດນີ້. ຄັນມັນບໍ່ແລ້ວບໍ່ຢາກມາແຫຼະ ໂຍ ມາມື້ໃດກໍຍັງອັນເຫັນຢູ່ຂີ້ງໍ້ໄດ້ຂ້ອຍໄດ້ເນາະ. ເອີ ວ່າຊິຂຶ້ນເຊໂປນ ກໍເລີຍອັນ ຄືຊິບໍ່ໄດ້ເຂົ້າມາຫຼາຍມື້ເຕີບພຸ້ນແຫຼະເນາະ. ໂດຍ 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 ຂອບອົກຂອບໃຈຫຼາຍໆເນາະ. ໂດຍ. ເດີນທາງຕະຫຼອດປອດໄພເດີ ມາຢ້ຽມມາຢາມກໍຍິ້ມແຍ້ມແຈ່ມໃສ ກໍດີໃຈມີແຮງແລ້ວເນາະ. ໂດຍ. ແລ້ວບໍ່ມາຢ້ຽມມາຢາມອີກຢູ່ໜ້ອຍໜຶ່ງແລ້ວບໍ່ໄດ້ຫົວ. ເອີ ຂອບອົກຂອບໃຈຫຼາຍໆເດີ. ເຈົ້າ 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 ທັງຫຼາຍເບິດທຸກຜູ້ທຸກຄົນເນາະ. ໂດຍ ພີ່ນ້ອງເອີຍ ຢູ່ດີມີແຮງ ເດີນທາງຕະຫຼອດປອດໄພເດີ ພົບແຕ່ສິ່ງດີໆ ເງິນແລະກອງທອງໄຫຼມາ. ສາທຸ ເງິນຄຳມາໃຫ້ ຊື້ນ້ຳຊື້ໃນກິນ ຢູ່ເຢັນເປັນສຸກ ຢູ່ດີມີແຮງເບິດທຸກຜູ້ທຸກຄົນ ສາທຸ. ເບິ່ງໄປເບິ່ງມາກໍຄືອັນປ້າແຕນເດ້ເນາະ ນີ້ເນາະ. ເອີ ເບິ່ງຄືປ້າແຕນ ປ້າແຕນ ເອີ ລຸງພົນປ້າແຕນໄດ້ຢູ່ຝັ່ງໄທ. ເວົ້າຫຍອກລາວພີ່ນ້ອງເອີຍ ພໍໄດ້ຫົວເນາະ. ເອີ ປ້າແຕນ ລຸງພົນກັບປ້າແຕນບໍ? ເອົ້າ ພີ່ນ້ອງເອີຍເນາະ ກະພຸ້ນແຫຼະ ກະພໍ້ກັນມື້ອື່ນເນາະ. ຫຼັງຈາກໄປຢ້ຽມຕູ້ພົງຕູ້ພໍ່ແລ້ວ ກະຊິພາກັນຂຶ້ນເຊໂປນ ພີ່ນ້ອງເອີຍເນາະ. ມື້ອື່ນກະຊິບຸກວຽກບຸກງານຢູ່ພຸ້ນແຫຼະ ພີ່ນ້ອງເອີຍເນາະ. ກະເພາະວ່າວຽກສ່ວນຫຼາຍນີ້ຢູ່ພຸ້ນ ພີ່ນ້ອງເອີຍ ທາງບ່າວບຸນເພິ່ນເນາະ. ຫຼັກໆແລ້ວບ່າວບຸນຮັບຜິດຊອບເຮືອນຊົງໂມເດີນ ເຮືອນກໍ່ຢ່າງດີ ພີ່ນ້ອງເອີຍເນາະ ຢູ່ບ້ານສະກີພີນ ເມືອງເຊໂປນເນາະ ບ້ານຂອງນ້ອງນາງນ້ອຍ ຖືວ່າຢືນໜຶ່ງໃນເຊໂປນເລີຍ ບໍ່ເຄີຍເຮັດເຮືອນກໍ່ຈັກເທື່ອ ພີ່ນ້ອງເອີຍເນາະ. ນີ້ຖືວ່າເຮືອນຫຼັງແລກແຫກໝານເນາະ ກໍຕ້ອງຂໍຂອບອົກຂອບໃຈທາງອ້າຍໃຈດີເດີເນາະ ອ້າຍອີ່ຫຍັງກໍຊື່ເພິ່ນ ພີ່ນ້ອງ ທາງບ່າວບຸນເພິ່ນເອີ້ນຢູ່ມື້ນັ້ນເນາະ ຊາລີເຊັງເນາະ. ກະເພິ່ນທຳບຸນຄັ້ງໃຫຍ່ວ່າຊັ້ນ ພີ່ນ້ອງເອີຍເນາະ. ກະຂໍໃຫ້ຈົ່ງຢູ່ດີມີແຮງ ຈົ່ງມີແຕ່ຄວາມຈະເລີນໄປໜ້າແລ້ວກັນ ພີ່ນ້ອງເອີຍເນາະ. ຢ່າໃຫ້ຫຼ້າໃຫ້ຫຼົງ ຂໍໃຫ້ພົບພໍ້ທາງອອກທີ່ດີ ແລ້ວກະຂໍໃຫ້ພົບພໍ້ສິ່ງທີ່ດີເຂົ້າມາເນາະ. ຂໍໃຫ້ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ເຕົ້າ ຍາກໃຫ້ອີກຕໍ່ໄປ ພີ່ນ້ອງເອີຍເນາະ. ກໍສຳລັບມື້ນີ້ ຄລິບນີ້ທາງບ່າວຈັນກໍບໍ່ມີຫຍັງຫຼາຍເນາະ ມາຈ່າຍຄ່າຊື້ນ້ຳຊື້ໃນນີ້ແຫຼະ ພີ່ນ້ອງເອີຍເນາະ. ບໍ່ໄດ້ຊ່ອຍເຫື່ອຊ່ອຍແຮງ ຊ່ອຍປັດໄຈເລັກໆນ້ອຍໆ ພີ່ນ້ອງເອີຍເນາະ. ມີຫຼາຍກໍຊ່ອຍໜ້ອຍຄືເກົ່າ ພີ່ນ້ອງເອີຍ. ເຮັດນີ້ໄດ້ຊະ ໄປເນາະ ເດີນທາງກ່ອນ. ພຸ້ນທາງບ່າວຄຳໄພກໍມາແລ້ວ ພີ່ນ້ອງເອີຍ ທາງນັ້ນ. ໂອ້ຍ ສະບາຍດີເດີອ້າຍເດີ ເນາະ. ພຸ້ນແຫຼະ ຫາລັກໝາກມ່ວງຄົນກ່ອນ ຫາສັ່ນໝາກມ່ວງໝາກໝ້ຽງເມືອກິນກ່ອນ. ໂອ້ຍ ພີ່ນ້ອງເອີຍ ຫຼາຍຄົນເນາະ ມາຫຸ້ມມາຫໍ່. ເອົ້າ ອ້າຍອາດ ພີ່ນ້ອງເອີຍ ອາດສະພອນ ນອນອຸ່ນລະບາດນີ້ ພີ່ນ້ອງເອີຍ.